ວິດີໂອນີ້ແມ່ນການສາທິດວິທີການໃຊ້ເມນູຂາຍໜ້າຮ້ານ ຫຼືວ່າ POS ເປັນເມນູທີ່ວ່າໃຊ້ຫຼາຍທີ່ສຸດ. ພວກເຮົາສາມາດເຂົ້າມາຢູ່ທີ່ຂາຍໜ້າຮ້ານຢູ່ບ່ອນນີ້ ຫຼືເຂົ້າບ່ອນນີ້ໄດ້ ແລ້ວແຕ່ເຮົາເລີຍ. ຄລິກເຂົ້າໄປ ມັນກໍຈະສະແດງໜ້າຕາຄ້າຍໆຄືກັບ POS ທົ່ວໄປຢູ່ໃນທ້ອງຕະຫຼາດ, ແຕ່ມີຂໍ້ແຕກຕ່າງໜ້ອຍໜຶ່ງ, ດຽວເຮົາຈະສາທິດໃຫ້ເບິ່ງ. ວິທີການກໍຄື ສາມາດເຂົ້າມາຈິ້ມເອົາບ່ອນນີ້ໄດ້ເນາະ, ຄັນຖ້າອຸປະກອນຂອງຮ້ານຄ້ານັ້ນສາມາດຈິ້ມໄດ້ ຫຼືວ່າຄັນຖ້າຈິ້ມບໍ່ໄດ້ກໍສາມາດມາເລືອກຈັ່ງຊີ້ໄດ້ ແລະ ສາມາດສະແກນໄດ້, ສາມາດສະແກນໂດຍປົກກະຕິເລີຍ. ອັນນີ້ສົມມຸດວ່າລູກຄ້າມາຊື້ເຄື່ອງໂຕນີ້ສີແດງ, ມັນກໍຈະຂຶ້ນມາບ່ອນນີ້ ມາບອກວ່າຈຳນວນເທົ່າໃດ, ມັນບອກຈຳນວນຄົງເຫຼືອພ້ອມ, ແລ້ວກໍເຮົາຈະມີສ່ວນຫຼຸດເທົ່າໃດ ເປັນຈຳນວນເງິນ ຫຼືເປັນເປີເຊັນ, ເຮົາສາມາດຄິດໄດ້ ແລະ ສາມາດຈ່າຍເປັນເງິນສົດ ຫຼືເງິນໂອນ. ຄັນຖ້າເປັນເງິນໂອນ ມັນຈະບໍ່ໃຫ້ກອກຈຳນວນເງິນເນາະ, ນີ້ ຄັນຖ້າເປັນເງິນໂອນ, ຄັນຖ້າເປັນເງິນສົດ ມັນໃຫ້ກອກຈຳນວນເງິນ ຫຼືວ່າແຍກ ມີທັງສົດທັງໂອນ ກໍສາມາດເຮັດໄດ້. ໂຕນີ້ໃນກໍລະນີທີ່ເປັນເງິນສົດ, ເວລາທີ່ວ່າພວກເຮົາເລືອກສິນຄ້າແລ້ວໆ, ຄ່າສິນຄ້າແມ່ນ 380,000, ພວກເຮົາກະໃສ່ຈຳນວນເງິນໃຫ້ມັນເທົ່າກັບ ຫຼືວ່າສູງກວ່າ, ສົມມຸດວ່າ 400,000 ມັນກໍຈະໂຊຈຳນວນເງິນທອນຂຶ້ນມາຢູ່ບ່ອນນີ້. ຫຼືພວກເຮົາສາມາດພັກບິນໄດ້. ສົມມຸດວ່າລູກຄ້າຄົນໜຶ່ງຊື້ແລ້ວມາຄິດເງິນແລ້ວ, ແຕ່ລາວຢາກໄດ້ເຄື່ອງເພີ່ມ, ເຮົາກໍສາມາດພັກບິນໄດ້ຢູ່ທີ່ບ່ອນນີ້ເລີຍ. ກົດເຂົ້າໄປ ມັນກໍຈະເປັນພັກບິນບ່ອນນີ້. ແລ້ວຫຼັງຈາກທີ່ວ່າລູກຄ້າຄົນນັ້ນໄປເລືອກເຄື່ອງມາເພີ່ມ, ພວກເຮົາກໍສາມາດກັບມາໄດ້, ດຶງກັບ ມາຄິດເງິນຄົນນີ້ເພີ່ມ ເພື່ອບໍ່ໃຫ້ເສຍເວລາ. ສົມມຸດວ່າລູກຄ້າກຳລັງຕໍ່ແຖວກັນຢູ່ ແລະ ຫຼັງຈາກທີ່ວ່າເຮົາສຳເລັດການຈ່າຍເງິນແລ້ວ, ສົມມຸດວ່າໂຕນີ້ເນາະ ໃຊ້ 400,000 ມັນກໍຈະບອກຈຳນວນເງິນທອນຂຶ້ນມາ. ຫຼັງຈາກນັ້ນເຮົາກໍບັນທຶກ ແລະ ພິມໃບບິນ, ກົດເຂົ້າໄປ. ມັນກໍຈະສະແດງໃບບິນຂຶ້ນມາຢູ່ບ່ອນນີ້. ໃບບິນນີ້ພວກເຮົາສາມາດແກ້ໄຂ ຫຼື ຕັ້ງຄ່າໄດ້. ແກ້ໄຂກໍຄືພວກເຮົາສາມາດເລືອກຂະໜາດເຈ້ຍໄດ້, ສົມມຸດວ່າໂຕນີ້ ແລ້ວກໍຂະໜາດຕົວອັກສອນເຮົາສາມາດເຮັດໃຫ້ມັນໃຫຍ່ ຫຼື ມັນນ້ອຍໄດ້, ໃສ່ຊື່ຮ້ານຄ້າ. ເວລາທີ່ເຮົາຕັ້ງຄ່າຄັ້ງໜຶ່ງແລ້ວ, ຄັ້ງຕໍ່ໄປເຮົາຈະບໍ່ໄດ້ຕັ້ງແລ້ວ. ໃສ່ເບີໂທຮ້ານຄ້າ ແລ້ວກໍໃສ່ຂໍ້ຄວາມທາງດ້ານລຸ່ມບ່ອນນີ້, ຂອບໃຈທີ່ໃຊ້ບໍລິການ. ແລ້ວກໍສາມາດໃສ່ໂລໂກ້ໄດ້, ສົມມຸດວ່າຢາກເອົາໂລໂກ້ຮ້ານໃສ່ບ່ອນນີ້, ມັນກໍຈະສະແດງໂລໂກ້ຢູ່ບ່ອນນີ້. ຫຼັງຈາກນັ້ນກໍບັນທຶກ. ເຮົາສາມາດພິມໃບບິນໄດ້ເລີຍ. ແລະ ບ່ອນນີ້ ເວລາທີ່ວ່າເຮົາມີລູກຄ້າປະຈຳຢູ່, ເຮົາສາມາດເກັບເບີໂທລູກຄ້າໄດ້ຢູ່ບ່ອນນີ້ເລີຍເດີ. ອັນນີ້ກໍຄືເປັນຟີເຈີຂາຍໜ້າຮ້ານແບບຮ້ານຄ້າທົ່ວໄປ, ແຕ່ວ່າສິ່ງທີ່ແຕກຕ່າງຈາກໝູ່ເນາະ ສຳລັບ Tiger POS ກໍຄືເຮົາສາມາດຂາຍແບບດ່ວນ ບໍ່ກອກຈຳນວນເງິນໄດ້, ແຕ່ໃຫ້ມັນຕັດສະຕັອກໄດ້. ກໍຄືເຂົ້າໄປບ່ອນນີ້ ຂາຍດ່ວນ. ເຮົາສາມາດເລືອກໄດ້ເປັນຂາຍສົ່ງ ຫຼື ຂາຍຍ່ອຍໄດ້. ຄັນຖ້າເລືອກຂາຍສົ່ງ ມັນກໍຈະສະແດງລາຄາຂາຍສົ່ງຂຶ້ນມາ. ນີ້ ສົມມຸດໂຕນີ້ ຂາຍຍ່ອຍ ມັນຈະສະແດງລາຄາຂາຍຍ່ອຍຂຶ້ນມາ, ລາຄາມັນຈະແຕກຕ່າງກັນ. ຂາຍຍ່ອຍນີ້ ມັນຈະມີລະບົບຄຳນວນຄ່າຄອມມິດຊັນໃຫ້ພະນັກງານພ້ອມ. ຄັນຖ້າເຮົາປິດຢູ່ ລະບົບກໍຈະບໍ່ໄດ້ຄິດຄ່າຄອມມິດຊັນໃຫ້ພະນັກງານ. ຄັນຖ້າເຮົາເປີດ ມັນກໍຈະໃຫ້ເລືອກພະນັກງານທີ່ເຮົາມີຢູ່ໃນຮ້ານວ່າມີໃຜແດ່. ຄັນຖ້າໃຜເຊັກເອົາ ຫຼື ບໍ່ໄດ້ໄປວຽກ ເຮົາບໍ່ສາມາດເລືອກໄດ້. ຄັນຖ້າໃຜເຊັກອິນແລ້ວ ພວກເຮົາສາມາດເລືອກໄດ້ວ່າຈະໃຫ້ເປີເຊັນເຂົາເຈົ້າເທົ່າໃດ. ດຽວການຕັ້ງຄ່າເປີເຊັນການຂາຍ ດຽວຈະອະທິບາຍອີກຕື່ມຄລິບໜຶ່ງເດີ. ໃນກໍລະນີນີ້ ຄັນຖ້າເຮົາເລືອກຂາຍດ່ວນປຶບ ມັນຈະບໍ່ໃຫ້ກອກຈຳນວນເງິນ, ແຕ່ມັນຈະຕັດສະຕັອກໃຫ້ເຮົາ. ເຊັ່ນວ່າໂຕນີ້ ມັນຈະບໍ່ໃຫ້ກອກຈຳນວນເງິນ, ສາມາດກົດເອັນເຕີເຂົ້າໄປໄດ້ເລີຍ ຫຼືວ່າກົດບ່ອນນີ້ ກົດເຂົ້າໄປຂາຍດ່ວນຕຶ້ມ. ມັນກໍຈະບອກວ່າຕັດສະຕັອກແລ້ວ, ແຕ່ມັນບໍ່ໃຫ້ກອກຈຳນວນເງິນ. ອັນນີ້ກໍຄືໃນກໍລະນີທີ່ວ່າເຮົາບໍ່ໄດ້ຊີຣຽສເລື່ອງຈຳນວນເງິນ, ເຮົາຊີຣຽສເລື່ອງການຕັດສະຕັອກຊື່ໆ, ເຮົາສາມາດເລືອກເມນູຂາຍດ່ວນນີ້ໄດ້. ແລະ ເມນູທີ່ກ່ຽວຂ້ອງກັບການຂາຍໜ້າຮ້ານ ກໍຄືປະຫວັດການຂາຍນີ້, ເຮົາສາມາດເຂົ້າມາກວດສອບໄດ້ວ່າມື້ນີ້ເຮົາຂາຍໂຕໃດແດ່, ເຮົາສາມາດເລືອກເບິ່ງໄດ້ ແລ້ວກໍກົດເບິ່ງໄດ້. ສົມມຸດວ່າລາຍການຂາຍໂຕນີ້ແມ່ນການຂາຍໂຕໃດ, ເຊັ່ນວ່າໂຕນີ້ ໂຕນີ້ມັນກໍຈະສະແດງໃຫ້ເຫັນວ່າແມ່ນໃຜຂາຍອໍເດີໂຕນີ້, ຂາຍສິນຄ້າໂຕໃດ, ລາຄາເທົ່າໃດ ແລະ ພະນັກງານຄົນນັ້ນທີ່ຂາຍຫັ້ນນະ ໄດ້ຄ່າຄອມມິດຊັນເທົ່າໃດ. ເຮົາສາມາດມາເບິ່ງຢູ່ບ່ອນນີ້ໄດ້, ສາມາດແກ້ໄຂໄດ້. ສົມມຸດວ່າອໍເດີນີ້ຂາຍໄປສອງໂຕ, ແຕ່ເຮົາຄີເປັນໂຕດຽວ, ກໍສາມາດແກ້ໄຂຢູ່ບ່ອນນີ້ໄດ້ເນາະ. ສາມາດເບິ່ງໃບບິນໄດ້, ນີ້ໃບບິນ. ນີ້ກໍຄືວິທີການໃຊ້ເມນູຂາຍໜ້າຮ້ານ ຫຼື ເມນູ POS ຈາກ Tiger POS.